ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ມາເຄົາດາວນຳກັນເດີ ວັນທີ 31 ທັນວາ ປີ 2025 ມື້ອື່ນກະຊິເປັນປີໃໝ່ແລ້ວ. ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະພີ່ນ້ອງ. ເຄົາດາວສາມຄົນຄືເກົ່າ ສີ່ຄົນຈ້າ. ນີ້ສາວເຕ້ຍມາເຄົາດາວນຳພີ່ນ້ອງມື້ນີ້ເນາະ. ເຫັນບໍ່? ຄືນວັນທີ 31 ເຫັນ. ສະບາຍດີ. ສາມຄົນ ເມນູເຮົາມື້ນີ້ກໍມີ ມາສາມມື້ນີ້ ປີ້ງເປັດ ແລ້ວກະກຸ້ງແຊ່ນ້ຳປາ ປີ້ງປາໝຶກ. ທຸກປີ ສາວສຸກກັບສາວເຕ້ຍ ທຸກໆປີບໍ່ມີໃຜເອົາເລີຍ. ໄດ້ເຄົານຳກັນສອງຄົນ ສະໄໝແຕ່ກີ້ກະ ດຽວຊິຫາຜູ້ບ່າວທະຫານໃຫ້ສາວເຕ້ຍ ພໍໄດ້ມາທ່ຽວທາງດຽວ. ສາວເຕ້ຍຍັງໂສດ. ຫາໃຫ້ແດ່ເດີ ພໍຊິໄດ້ບ່າວອອບ ມີແຜນມີໝູ່ທ່ຽວທາງນີ້ ເນາະ. ແຕ່ກີ້ຢູ່ຮອດຈັກໂມງແລ້ວພີ່ນ້ອງເນາະ ອາກາດກະໜາວແດ່ ທາງນີ້ຕຸ້ມຜ້າຫົ່ມນະ. ຮູ້ສຶກວ່າໜາວເຢັນຂຶ້ນ ເຢັນຂຶ້ນ. ໃກ້ຊິບໍ່ໄຫວແລ້ວເດີພີ່ນ້ອງ. ຈະຊິໄດ້ນັບຂ້າມຄືນຢູ່ບໍ່? ຊິໄດ້ນັບຂ້າມຄືນ. ບອກສາວເຕ້ຍຊວນຜູ້ບ່າວມານຳ ພໍໄດ້ໝູ່ກິນນ້ຳໝາກລຳໄຍນຳ. ເພິ່ນບໍ່ມີ ກໍເລີຍຊວນເພິ່ນເລີຍ. ເອົາ ຍົກສາວເຕ້ຍ. ເຮົາສາມຄົນ ເສຍ. ແຕ່ບັນຍາກາດເຮົານີ້ເໝາະເດ້ນີ້ ແມ່ນ ແບບວ່າໄຟກໍແຈ້ງຄັກງາມ ເຄົາດາວ ເຄົາຫຼາຍຄົນນີ້ມ່ວນ. ບັນຍາກາດເໝາະ ເໝາະກັບການ ໂອ້ຍ ສາຍປາຕີ້ ຕຸ້ມຜ້າຫົ່ມຢູ່ບ່ອນນອນໜາວ ບໍ່ແມ່ນ ບໍ່ເໝາະກັບການເຄົາດາວ. ບັນຍາກາດເຢັນເດ້ ລົມພັດໂຊຍມານີ້. ແລ້ວເບິ່ງຢູ່ຮອດຈັກໂມງກໍຈັ່ງວ່າ. ໃຄແຕ່ມື້ດອງກໍບໍ່ໄດ້ມີລົມເລີຍ. ແມ່ນ. ມັນບໍ່ທັນຫຼົ່ນ ທັນຕົກໃສ່ຫົວ. ເອົາທຸກຖືກເທື່ອໜຶ່ງແລ້ວ ດີແຕ່ໜ່ວຍນ້ອຍ ບໍ່ຊັ້ນແລ້ວຫົວແຕກເປັນໝາກກອກ. ອັນນີ້ກໍບໍ່ຈັກອີ່ມຈັກເທື່ອ ນາງດຸກດິກເພິ່ນ. ຈັ່ງນີ້ຈັກແມ່ນໝາໃຜພີ່ນ້ອງເອີຍ ມາໃນເຮືອນ. ຊິຕຸ້ຍບັດນີ້ແຫຼະ ໝາຊິນີ້ນະ. ຄັບ ຊິຕຸ້ຍບັດນີ້. ບໍ່ແມ່ນໝາໃນເຮືອນບໍ? ເອີ ມັນໝາໃຜ? ເອົາໄດ້ໄໝ ໄດ້ໄໝນີ້ ປຸງໃສ່ນ້ຳປາ. ກິນ ມັນເຮັດວຽກແຊບໄປ. ແຊບໆ ອີ່ມມື້ນີ້ຫະ ມີແຕ່ແນວແຊບໆ. ເອື້ອຍນາງພາເຮັດກິນນີ້ພີ່ນ້ອງ ຝີມືເອື້ອຍນາງ. ເອື້ອຍນາງຂຶ້ນໄປກອມນ້ອງມິວນອນລະ ເຫຼືອແຕ່ສາມຄົນບາດ. ຟັງເພງນຳຂ້າງເຮືອນນີ້ກະມ່ວນແລ້ວເຮົາ. ຕູ້ຟັງທາງນັ້ນ ຟັງທາງນີ້. ສາຍປາຕີ້ກຳລັງກຶດໆ. ຊວນໝູ່ໃຜກໍບໍ່ມາເນາະ ໃຜກໍໄປຫາຜູ້ແຊວຜູ້ສາວມັນ. ເຮົາບ້ານນອກ ເຮົາບ້ານໄກໝູ່ ໝູ່ເລີຍບໍ່ຢາກມາຫາ. ເຂົາກໍຢາກໃຫ້ເຂົາໄປຫາເຂົາໃນເມືອງ ເຂົາກໍຢາກໃຫ້ເຂົາອອກມາຫາເຮົາໃນນອກ ກໍເລີຍຢູ່ໃຜຢູ່ມັນຊະ. ມັນໄກພີ່ນ້ອງເອີຍ ເຮົາກໍຢູ່ແຖວນອກແດ່ ໝູ່ຄູ່ກໍເລີຍວ່າບໍ່ໄດ້ມາຫາ ໝູ່ຄູ່ຢາກໃຫ້ເຮົາໄປຫາ ໂທຕິດຕໍ່ມາຢູ່ ເຮົາກໍບໍ່ໄດ້ໄປ ເຮົາກໍເນາະ ເຂົ້າໄປຍາກ ໄກ ເຜື່ອໄປເຜື່ອມາ ເຜື່ອໄປເຜື່ອມາແດ່ ໄປບັດເມົາແດ່ນະ ຂັບລົດຂັບລາ ມີເວລາ ມີໂອກາດຈຶ່ງເຈີກັນ. ໄປກາງເວັນກໍໄດ້ຢູ່ ກາງຄືນນີ້ມັນຍາກ ຢ້ານຄົນເມົາຫຼາຍວ່າຊັ້ນຊະ. ອັນນີ້ພະຍາຍາມທາງ ຄືນຍັງພາລູກຍາກ. ອ້າວ ແມ່ນບໍ່? ເຫັນອ້າຍແສງເພັດພຸ້ນໄປເລາະຢູ່ທາງບ້ານນອກນີ້ລະ. ແມ່ນ ໄປສອນ ຍ່າງເລາະ. ເອົາ ໄປເດີ ຄົນ ດຽວຍັງມີພາເດັກນ້ອຍເລາະ. ໂອ້ ຍ່າງບໍ່ໄຕ້ໄພເລີຍຫັ້ນນະ ແມ່ນອ້າຍເຕບໍ່? ເປັນໃດພີ່ນ້ອງ ໄດ້ຍິນບໍ່ສຽງຕູ້? ວ້າ ຕູ້ເຂົາເຈົ້າດັງຄັກອີ່ຫຼີເນາະ. ທາງຫຼັງ ທາງຫຼັງບໍ່ຕ້ອງມີ ມີເງິນກໍເດີ ເຮົາກໍຊິເກັບເງິນຊື້ຕູ້ມາເປີດ. ແມ່ນ ໄດ້ຈັກ ເຂົາເຈົ້າເດ້ ປະມານລາຄາ 10,000 ຫ້ວຍ ບຶບໆ ຄືກັນເລີຍ. 10,000 ຖືວ່າດັງມື້ນີ້ແລ້ວເນາະ. ຖືກເລກກ່ອນ ຖືກລາງວັນນີ້ເດ້ ວັນທີ 2 ນີ້ເດ້. ວັນທີ 2 ມາເລກ ວັນທີ 2 ມາເລກໄທອອກ. ຝັນເອົາຕົວເດັດກ່ອນ. ມາລຸ້ນນຳກັນ ມາລຸ້ນນຳກັນວ່າໃຜຊິເປັນຜູ້ໂຊກດີ. ຜູ້ໂຊກດີຄົນຕໍ່ໄປ. ບໍ່ມີແນວມາບອກເຂົ້າຝັນເຮົາເນາະວ່າ. ເລກຕົວນີ້ເດີ ຜູ້ເຖົ້າຍັງວ່າເນາະ ຜູ້ເຖົ້າເພິ່ນວ່າຝັນຫົກໂຕ ຫົກໂຕ. ເອີ ເຂົາເຈົ້າຜູ້ອັນ ເຂົາດວງດີ ຝັນ ເຂົາເຈົ້າຄືຈື່ເນາະ ມາເຖົ້າຝັນແລ້ວຄືບໍ່ຈື່ ຕື່ນມາກໍລືມທັງຕົວເລກຫາ ສຸດແຕ່ເພິ່ນຈະບອກບໍ່ຈັກ ເຮົາບໍ່ຈື່. ຄືຝັນເຫັນເລກອັນ 44 ຫຍັງຫັ້ນແຫຼະ. ເອນອນກັບລູກ ທາງນັ້ນກໍພໍທາງນັ້ນເນາະ ເຈົ້າດາວ ເຮືອນນີ້ບໍ່ ຫຼືວ່າເຂົາຢູ່ນາ? ຈ້າ ເຂົາຢູ່ນາ ເຈົ້າ. ພີ່ນ້ອງ FC ຈະເຂົ້າດາວຢູ່ບໍ່ເນາະ? ບັນຍາກາດໜາວເຢັນຄືກັນ. ສ່ວນຫຼາຍມີແຕ່ FC ສາວສຸກເດ້ ມາເບິ່ງຄລິບ ມາແຕ່ຊ່ອງສາວສຸກວ່າ ມາຕິດຕາມຊ່ອງບ່າວຕ້ອມ ມາແຕ່ຊ່ອງສາວສຸກ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆເນາະ ທີ່ມາຕິດຕາມບ່າວຕ້ອມ ທີ່ມາຕິດຕາມຊ່ອງບ່າວຕ້ອມ. ບໍ່ຄິດວ່າຊິໄປເດ້ງຂຶ້ນຟີດຂອງຢູທູບເນາະ. ເປີດໂຕແລ້ວກໍດັງມາເລີຍ. ມັນກໍຂຶ້ນມານະ ວິວເພິ່ນກຳລັງຂຶ້ນ ເດ້ ໃຫຍ່ໄປແລ້ວ. ວິວເພິ່ນກຳລັງຂຶ້ນ ມີແຕ່ FC ສາວສຸກ ຍັງບໍ່ເຄີຍໄດ້ຮັບເງິນ ບາດນີ້ຄືຊິມີຫວັງຢູ່ບໍ່? ມີຫວັງຢູ່ ຟັງເບິ່ງເນາະ. ໄດ້ກໍດີໃຈນຳເດີ. ຟັງເບິ່ງເດືອນໜ້າ ປີໜ້າ. ເອີ ປີໜ້າ. ອອກປີໜ້າເບິ່ງ ມັນລວມໆ ແລ້ວກໍລົງຄລິບໄປເລັກໆນ້ອຍໆ. ພໍເຫັນປະ ໄດ້ກໍຝາກ FC ສາວສຸກເບິ່ງໂຄສະນາໃຫ້ ແລ້ວກໍເບິ່ງຄລິບໃຫ້ນຳເນາະ. ສ່ວນຫຼາຍກໍມີແຕ່ FC ສາວສຸກແຫຼະ. ແມ່ນ ຕິດຕາມ ເພິ່ນກໍຢາກໄປຕິດຕາມບ່າວຕ້ອມເນາະ. ເພິ່ນກໍໃຫ້ກຳລັງໃຈ ເຫັນເມັ້ນແຕ່ລະເມັ້ນ ເພິ່ນໃຫ້ກຳລັງໃຈກໍດີໃຈ. ເຮັດໄປ ອີກຢ່າງໃຈເພິ່ນກໍມັກ ສູ້ມາບໍ່ໄດ້ເງິນ ບໍ່ໄດ້ເງິນ ສູ້ບໍ່ລະ ເຮັດມາຕະຫຼອດເນາະ. ອັນມວຍກັບດອນເອງຖອນໂຕ ຖອຍແລ້ວ. ເຂົາຍັງວ່າໄດ້ເງິນເດືອນໄດ້ ສາວມຸ້ຍສາວດອນ ໄດ້ເງິນເດືອນແລ້ວ ແຕ່ວ່າຊິວ່າແນວໃດ ຍັງຖອຍຫັ້ນນະ ແບບວ່າມັນກໍບໍ່ພໍໃຊ້ຫັ້ນແຫຼະ. ຖ້າບໍ່ສູ້ອີ່ຫຼີອີ່ຫຼໍກໍ ເຮົາຕ້ອງສະຫຼະເວລາ ເຮົາຕ້ອງຫາຄລິບໃຫ້ຄົນເບິ່ງ. ແມ່ນ ຕ້ອງຫາຄລິບ ລົງຄລິບທຸກມື້. ບາດນີ້ເພິ່ນກໍພາກັນໄປຕາມທາງຂອງເພິ່ນທີ່ຖະໜັດ. ສາວປາມຸ້ຍກໍໄດ້ ວ່າຄັນສາວປາມຸ້ຍຢູ່ນີ້ມາໄດ້ນີ້ ເຂົ້າດາວນີ້. ມາແທ້ ບໍ່ຢູ່ບໍ່? ບໍ່ຢູ່ ໄປແລ່ນລົດ ເພາະວ່າຊ່ວງນີ້ຄົນກັບບ້ານຫຼາຍ ກໍຊິໄດ້ລູກຄ້າຫຼາຍ. ເພາະວ່າສາວປາມຸ້ຍເຄີຍເວົ້າກັບເຮົາວ່າ ຢາກແບບມາອັນຕັ້ງເຕັນເດ້ ຢູ່ທົ່ງນາເນາະ ແຄມປິງ ປີ້ງລູກຊອກລູກຊີ້ນ. ຄັນປີ້ງມີລູກຊີ້ນປີ້ງນີ້ຄັກເດ້. ຄັກເລີຍ ແຕ່ວ່າອີ່ມແລ້ວນະ ແນວກິນຫຼາຍແລ້ວ. ຍັງບໍ່ຮອດໂມງເນາະ. ເຂົ້າປຸ້ນກໍຍັງບໍ່ໄດ້ຕຳ. ຍັງບໍ່ຮອດໂມງ ແຕ່ຄົນນະມັນຊິບໍ່ຮອດແລ້ວ. ລູກຊີ້ນຢູ່ໃສເດ້? ອໍ ບາດນີ້ຄັກ ສອງທາງເລີຍ. ມີລູກຊີ້ນປີ້ງຄັກ. ເອີ ມີໄດ໋. ມາ ມາສຽບ ມາສຽບ. ຕູ້ເຢັນໄວ້ມີເດ້ ມີຖົງໜຶ່ງ ຖົງນ້ອຍ. ເອົາລູກຊີ້ນ ແຕ່ວ່ານ້ຳຈິ້ມ ນ້ຳຈິ້ມອັນນີ້ເດ້. ອໍ ເພິ່ນບໍ່ມັກກິນນ້ຳຈິ້ມ. ເອົາ ກິນລາວບໍ່? ປີ້ງແລ້ວກິນໂລດ. ເອີ ມັນນົວເດ້. ເອົາປາແດກກໍຄືໝູເຮັດແຊບ. ໄດ້ໄປເອົາ. ປ້າມຸ້ຍກໍມັກເຮັດ. ນັດກັນຕະຫຼອດເນາະ ກັບສາວປ້າມຸ້ຍ ປ້າດອນ ແຕ່ວ່າຍັງບໍ່ທັນໄດ້ເຮັດຈັກເທື່ອ ແບບນັ່ງແຄມປິງຢູ່ ນອນຢູ່ທົ່ງນາ. ມີແຕ່ຂອງຂ້ອຍນີ້ແຫຼະ. ເຫັນບໍ່? ຂ້ອຍມັນວ່າງໂພດຂ້ອຍ. ສາວດອນກໍສົງການພຸ້ນວ່າຊັ້ນ. ຄືຢ່າວ່າ ຄືເຂົາເວົ້າ ຕອນຄິດວ່າຊິພາກັນໄປປຸກກາງເຕັນນອນຢູ່ປ່າອີຫຍັງ ພໍກາງເຕັນຄ່ຳມາແລ້ວພາກັນຢ້ານ ຮຸບເຕັນ. ເຫັນແມ່ນແລ້ວນີ້ນະ. ຢ້ານແບບນັ້ນຢູ່ເນາະ ເຫັນຢູ່ຫຼາຍໆຄົນກໍເວົ້ານະ. ຢ້ານ ຕອນໄປກາງນັ້ນ ໃຜກໍຢາກເຂົ້າມາເລິກ ຢາກເຂົ້າມາເດີ ໂອ້ຍ ຢູ່ໃນປ່າໄດ້ຫຍັງວະ. ພໍມືດເຂົ້າ ມືດເຂົ້າແລ້ວ ກໍຊິມີຂ່າວດີແລ້ວຕິເນາະ. ຟັງເບິ່ງເນາະ. ສາວດອນກໍໜ້າຊິໃກ້ຊິມີຂ່າວດີແລ້ວ ຟັງເບິ່ງ. ຟັງເບິ່ງປີໜ້າ ປີໜ້າ. ເກີດແລ້ວ. ໂອ້ ຫຼາຍເຮືອນເດ້ນີ້ເຕຍ. ທາງນີ້ກໍພໍທາງນີ້ ສາມສີ່ ດີເຈບໍ່ພາດເດີ ທາງນີ້ພາດຫຼຸດແລ້ວ ຄັນພີ່ພໍເຈຫຼຸດເລີຍ. ໂອ້ ບໍ່ທຳມະດາເນາະ ວັນສົງການ ມື້ອື່ນນີ້ກໍເບິດມື້ອີກເດ້ນີ້ ຕຶ້ມໆ. ບ້ານສາວສຸກນະ ບ້ານຄົນມັກມ່ວນເດ້ພີ່ນ້ອງ. ທາງອອຍນະ ທາງເບິດແມ່ອ້ອຍຊິດອກ ກະຊັ້ນກະເຕັມເຮືອນທາງອອຍແລ້ວ. ເອີ ແມ່ນແລ້ວເນາະ. ມື້ອື່ນວ່າຊິພາສາວສຸກເມືອບ້ານບໍ່ຕ້ອງພີ່ນ້ອງ ຈັ່ງໃດກະ ໄປເບິ່ງບັນຍາກາດນຳກັນເນາະ. ໄປເບິ່ງບັນຍາກາດນຳກັນ ລໍຕິດຕາມຄລິບເນາະ. ມາຢາມແມ່ຍ່າ ພາສາວສຸກມາຢາມຍ່າກ່ອນ ເພິ່ນວ່າຊິເມືອຜູກແຂນເຂົາເລີຍ ພາສາວສຸກເມືອຢຽບເຮືອນເລີຍພີ່ນ້ອງ ໄປ ຢ້ຽມເຮືອນ ເມືອຢາມຍ່າ. ອັນນີ້ສາວສຸກກໍບໍ່ຮູ້ຮີດປານໃດນະ. ແມ່ເພິ່ນໂທມາວ່າເພິ່ນ ຢ້ຽມເຮືອນຢ້ຽມຫຍັງ ຂ້າໄກ່ຂ້າຫຍັງ ເຮັດຜູກແຂນຜູກຫຍັງໃຫ້ແລ້ວພີ່ນ້ອງ. ດຽວເບິ່ງມື້ອື່ນ ລໍເບິ່ງບັນຍາກາດມື້ອື່ນຕອນຖ່າຍຄລິບ. ເມືອນຳບໍ່ໄດ້ບໍ່ເນາະ? ໄປ ມານຳກັນ. ຄັນເມືອນຳກໍຊິຊວນ ບໍ່ຍາກ ຊິເອົາເມືອນຳ. ດອງເຮືອນໄກເພິ່ນນັ້ນເດ້ ພີ່ນ້ອງກັນອີກ. ຊວນຢູ່ເບິ່ງມື້ອື່ນ ມື້ອື່ນໂອເຄກໍແຊັດຫາກັນ. ຕ່າງໄປຫຼິ້ນປີໃໝ່ເລີຍ. ໄປພໍ້ກັນຢູ່ເຊໂນ ທີ່ເຂົາໄປຊ່ອຍຜູກແຂນຢູ່ເຊໂນ. ເອີຍ ໄປຕຽມຜູກແຂນຫັ້ນ ທາງເມືອງ ໄປເຮືອນນ້ອຍ. ໄປນຳກໍໄປ. ສຳລັບຄລິບນີ້ກໍປະມານນີ້ເລີຍເນາະ ເພັງເນາະ. ໂອ້ລົມກັນໃນວັນເຄົາດາວ ໂອ້ລົມກັນໃຫ້ມັນຮອດໂມງ ປະມານຈັກໂມງສາວສຸກ? ດຽວນີ້ 10 ໂມງປາຍ. ເພາະວ່າບໍ່ຕ້ອງ ບໍ່ເຄີຍເຄົາດາວຈັກເທື່ອເດ້. ເຮົາກໍບໍ່ເຄີຍເຄົາດາວ ບໍ່ເຄີຍເຄົາດາວຈັກເທື່ອໄດ້ຊີວິດ. ເພາະວ່າແຕ່ລະປີໜາວແຮງເນາະ ເອົາອັນຜ້າຫົ່ມກວມຫົວຜິງໄຟ. ບໍ່ຮູ້ວ່າໂມງເຄົາດາວໂມງໃດ. ບໍ່ຕ້ອງ ບໍ່ເຄີຍເຄົາດາວຈັກເທື່ອພີ່ນ້ອງ ເພາະວ່າຊີວິດທະຫານບໍ່ມີຄຳວ່າເຄົາດາວ. ແຮ່ງດີມື້ທີ່ເທດສະການແບບນີ້ແຮ່ງປະຈຳການລອຍເລີຍ. ແມ່ນ ປະຈຳການລອຍ. ອັນນີ້ມັນຖືກອັນນັ້ນຊື່ໆດອກ. ຊິເຜີຕົວເປັນສາວແລ້ວກໍແລ້ວ. ເພາະວ່າຕອນໂສດຫັ້ນນະ ເຂົາກໍໃຫ້ປະຈຳການລອຍ ແຕ່ວ່າຄອບຄົວເພິ່ນກໍ ອໍ ແມ່ນ ອັນນັ້ນອະນຸຍາດຢູ່ ແຕ່ວ່າໂສດ ຢາກບໍ່ຢາກມາເທດສະການ ເພິ່ນແຮ່ງໃຫ້ປະຈຳການລອຍ. ແບບຄືມີຄອບຄົວມີອັນນັ້ນນະ ໄດ້ຢູ່ບໍ່ ແບບເຂົາລາເຮົາອີ່ຫຍັງປະມານນີ້ ກໍໄດ້ຫັ້ນແຫຼະ. ນະໂຍບາຍ. ເອີ ອັນນັ້ນຄືນະໂຍບາຍຫັ້ນເນາະ. ມີຄອບຄົວ ຄອບໃນຄອບ ຄົວ. ໂອ້ຍ ຢາກໄດ້ຜົວທະຫານເດ້. ລອງເບິ່ງ ລອງລົມໝູ່ບໍ່ຕ້ອງເບິ່ງ. ຢາກໄດ້ຜົວທະຫານເດ້. ກັນວ່າ ມື້ນັ້ນກໍຫາມາໃຫ້ຫຼາຍຄົນ ແລ້ວຄືບອກ ຫຼາຍຄົນຄືມາຫາຢອກເອົາ. ບໍ່ມີຄົນເອົາ. ອັນນີ້ມີແຕ່ຢາກຈົມປັກກັບຜູ້ເກົ່າເລື້ອຍ ບໍ່ໄດ້ເດ້. ລອງເປີດໃຈໃສ່ຜູ້ໃໝ່ເບິ່ງ ຢອກບ່າວເປົາ ຢອກບ່າວເປົາໃສ່ບັດ ຢອກບ່າວເປົາໃສ່ບັດ ບໍ່ຢອກລາວຄືນ. ບໍ່ສົນໃຈກໍເລີຍຢ່າຊະ. ຄືວ່າແຫຼະ ມັນກໍບໍ່ເຄີຍ ຄົນບໍ່ເຄີຍຢອກຜູ້ສາວ. ທີ່ວ່າ ຊິຢອກໃສ່ໂຕກຽວຊະດອກ. ຍັງບໍ່ນີ້ຢູ່ເນາະ ໄອ້ເປົາອະ ມັນຍົກຢອກ. ທີ່ວ່າເພິ່ນມາຊ່ອຍວຽກນຳບ່າວຕ້ອມມື້ນັ້ນ ເພິ່ນກໍເປັນຄົນທີ່ວ່າດຸໝັ່ນນະ ດຸໝັ່ນ ສູ້ວຽກສູ້ງານ. ມີຜູ້ດຽວແຫຼະ ໝູ່ບ່າວຕ້ອມກໍໂສດ ຄືຜູ້ໜຶ່ງກັບວົງເດືອນ. ແນະນຳແດ່ເດີ ຄັນນິໄສດີກໍແນະນຳໃຫ້ກັນແດ່ເດີ. ເປົານິໄສດີ ບໍ່ວົນດອກນຳສາວໆ ແຕ່ເລື່ອງຫຼິ້ນເກມນີ້ຍອມຫຼິ້ນເກມ ມັກຫຼິ້ນເກມເລີຍ ໂອ້ຍ ມັນມັກຫຼິ້ນເກມ. ບ່າວບອບบี้ເດ້. ບອບบี้ນີ້ກໍ ຈື່ຂຶ້ນວ່າເດັກນ້ອຍ ມັນຈົນວ່າແມ່ນບອບบี้ຢູ່. ຍອມຮັບມັນເນາະ ຍອມຮັບມັນຂາວ ຂາວກໍຂາວ ແລ້ວມາຕຳຈອກ ແລ້ວເພິ່ນຍື່ນຈອກໃສ່ ແລ້ວຈະບອບบี้ ອັນນີ້ວະ. ສົມຄົນໃນເມືອງ ຂາວແຮງເລີຍ ໜ້າຕາ ຄືອ້ວນຂຶ້ນ. ເອີ ອ້ວນຂຶ້ນ ແລ້ວກໍມາ ແຕ່ກີ້ຈ່ອຍ ແລ້ວກໍມາ ກິນຢາຕຸ້ຍ ແລ້ວກໍມາສີດເຕັມປາມຸ້ຍ ປາມຸ້ຍ ປາມຸ້ຍ ມາສີດ. ເພິ່ນມັກຢອກປາມຸ້ຍໄດ້ ເພິ່ນວ່າໄອດອລ ເພິ່ນເອົາໄປພ້ອມກັນແລ້ວວ່າ ຄູ່ກັນ ເພິ່ນວ່າໄອດອລໄປໄດ້ນັ້ນນະ ອາຈານ. ເອີ ແມ່ນແລ້ວ ປາມຸ້ຍເປັນກັນ ຂ້ອຍຢອກໃສ່ຜູ້ສາວຜູ້ອື່ນ ເພິ່ນກໍຜູ້ໃດ ຄືເດັກນ້ອຍ ບອບบี้ຂາວ ຂາວ ໜ້າຕາກໍເຕັມດຽວນີ້ ເຕັມ ກິນຢາຕຸ້ຍນີ້ນະ. ໄປຢູ່ດົງເພິ່ນກໍຍັງຂາວ. ຕຸ້ຍ ລາວເພິ່ນຂາວ ບໍ່ ແບບຮັກສາຜິວບໍ່ໄດ້. ກໍຄືນ້ອງນ້ອຍນີ້ແຫຼະ ເອີ ຄຣີມອາບນ້ຳ ອາບນ້ຳ ມັນແມ່ນແຫຼະ. ສົນໃຈນຳຜູ້ສາວຫຼືບໍ່ເລີຍແຫຼະ. ວ່ານີ້ແຫຼະ ມັນກໍຢອກຢູ່ ຢອກ ເຫັນຄອມເມັນຜູ້ນັ້ນຜູ້ນີ້ໃຫ້ເດ້. ດຽວນີ້ນະ ເພາະມັນຢອກຜູ້ສາວເກັ່ງ ເຫັນມັນລົງສະຕໍຣີ ພາກັນເວົ້າເລື່ອງເຂົາລົງຄລິບເລີຍ ພີ່ນ້ອງເດ້ ເຂົ້າມາເບິ່ງຄລິບກັນໄປ. ເອົາ ບອບบี้ເບິ່ງຄລິບອີກແລ້ວ. ຢາກເອົາລົງ ເອີ ເບິ່ງເດີ ບອບบี้ເບິ່ງຄລິບແພງເດ້ ຊິແຊໃຫ້ບອບบี้ເບິ່ງ. ບໍ່ແມ່ນເວົ້າຂວັນເນາະ ເວົ້າແບບຕົກຄວາມຈິງພີ່ນ້ອງ ເວົ້າແບບຄວາມຈິງ ມັນຂາວອີ່ຫຼີ ຍອມຮັບ. ຂາວ ຂາວ ຫຼໍ່ ຂາວ ແຕ່ມັນມາໃສ່ເສື້ອກໍຂາວ ໂຕກໍຂາວ ຍັງໂສດ. ໝູ່ບ່າວຕ້ອມ ໝູ່ຕັ້ງແຕ່ເຂົ້າທະຫານນຳກັນ. ເຂົ້າທະຫານ ເຮົາບໍ່ໂສດຂາວ ເຮົາບໍ່ກ້າຢອກກັນ. ຢອກໄປນີ້ແຫຼະ. ກີ້ເພິ່ນກໍຈິງຈັງກັບຜູ້ສາວເຊໂນນີ້ ເວົ້າເລື່ອງເພິ່ນ ຄົນເຮົາມັນເຄີຍຈິງຈັງກັບເພິ່ນ ພໍອົກຫັກແລ້ວມັນກໍບໍ່ ອົກຫັກແລ້ວເສຍຫຼັກ ເສຍຫຼັກ ບໍ່ຢາກວົນນຳໃຜເລີຍ. ໃຈ ມັນກໍລົບໄປຊື່ໆ. ໃຈເຮົາເຄີຍຈິງຈັງກັບຄົນໜຶ່ງ ແລ້ວຄົນໝູ່ເຮົາຫັກຫຼັງເຮົາ ເຮົາກໍເລີຍບໍ່ຈິງຈັງກັບໃຜ ແລ້ວຄົນໃຈມັນກໍຈະລົບ. ບ່າວບອບบี้ກໍເຄີຍອົກຫັກແມ່ນແຫຼະ. ເຄີຍອົກຫັກແຫຼະ ກໍເລີຍວ່າເສຍຫຼັກ. ອາຍຸກໍສ່ຳນີ້ແຫຼະ ຊິມາຫຼິ້ນໆ ໂອ້ໂຫ ເພິ່ນ ບອບบี้ກໍລຸ້ນນ້ອງເຈົ້າບໍ່ ຫຼືວ່າ ນ້ອງ ບອບบี้ນີ້ຊິປະມານ 27 28 ປີ. ຊິສ່ຳໆ ໄດ້ເທົ່ານີ້. ວ່າລະຊິດື້ເຮົາຢູ່ນຳປີສອງປີພຸ້ນແຫຼະ ແລ້ວ 28 28 28 29. ບອບบี้ 28 ຖ້າເພິ່ນບໍ່ໄດ້ຮູ້ ຈ່ອຍກໍໄດ້ວ່ານ້ອຍ ຈ່ອຍ ຈ່ອຍອາຍຸນ້ອຍ ຈ່ອຍ ເອີ ກໍນຳຫຼັງເພິ່ນ ແຕ່ວ່າໄປນຳກັນກໍຄືວ່າ ບໍ່ໄດ້ເບິ່ງອອກ ບໍ່ໄດ້ວ່າອາຍຸເລິງກັນ ລຸ້ນດຽວກັນ. ອ້າວ ເຈົ້າ ເວົ້າແລ້ວລົດສະຫງັດດີເນາະ ວັນເຂົາດາວ. ເຂົາບໍ່ມີເວລາ. ບໍ່ ເຂົາກໍໄປ ເຂົາເຈົ້າໄປຢຸດເຂົາດາວ ເຂົາຢຸດ ເຂົາມີເວລາ ເຂົາຢຸດ ມີແຕ່ລົດຫວຽດແຫຼະ. ອັນນີ້ແຕ່ເກົ່າສ່ຳນີ້ຫາຊິຢຸດບໍ່? ແມ່ນ ສ່ຳນີ້ວືນວັນ ວືນວັນ ວືນວັນແບບໂຕນຄືນ ຕຶງໆໆໆໂລດ. ແມ່ນ ມື້ນີ້ຖືວ່າງຽບ. ເຂົາຢຸດເຂົາດາວ. ເອົາ ສຳລັບຄລິບນີ້ກໍປະມານນີ້ແຫຼະເນາະ ພີ່ນ້ອງເນາະ ພາກັນລໍເຂົ້າດາວສາມຄົນ. ໂດຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊຄລິບບໍ່ຕ້ອມເດີພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ຕ້ອງຂໍກ່າວຄຳວ່າສະບາຍດີ ສະບາຍດີ ບາຍ.